ອົງການປົກຄອງເມືອງຈັນທະບູລີ ເປີດຝຶກອົບຮົມການເດີນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ປີ 2025 ໃຫ້ກັບນັກເດີນສຳຫຼວດ ແລະ ນັກກວດກາຂັ້ນເມືອງ ໃນລະຫວ່າງວັນທີ 20 ຫາ 31 ຕຸລາ 2025 ເຊິ່ງໄດ້ຈັດຂຶ້ນໃນວັນທີ 20 ຕຸລາ 2025 ຢູ່ທີ່ຫ້ອງການປົກຄອງເມືອງຈັນທະບູລີ. ໃນພິທີເປີດຝຶກອົບຮົມການເດີນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ປີ 2025 ໃຫ້ກັບນັກເດີນສຳຫຼວດ ແລະ ນັກກວດກາຂັ້ນເມືອງ ພາຍໃຕ້ການເປັນປະທານຂອງທ່ານ ແສງສາທິດ ພິມເມືອງ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງຈັນທະບູລີ, ທັງເປັນຫົວໜ້າຄະນະຊີ້ນຳການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຂັ້ນເມືອງ, ມີບັນດາທ່ານຄະນະຊີ້ນຳຂັ້ນເມືອງ, ບັນດາທ່ານຄູຝຶກ, ນັກສຳມະນາກອນທີ່ມາຈາກບ້ານ ແລະ ພະນັກງານຫ້ອງການຕ່າງໆ ພາຍໃນເມືອງເຂົ້າຮ່ວມ. ການຝຶກອົບຮົມນັກເດີນສຳຫຼວດ ແລະ ການກວດກາ. ການຝຶກອົບຮົມຄັ້ງນີ້, ນັກສຳມະນາກອນໄດ້ຮຽນຮູ້ ແລະ ຄວາມເຂົ້າໃຈກ່ຽວກັບແນວທາງຄວາມຄິດ, ຈຸດປະສົງ ແລະ ວິທີການຈົດກ່າຍແບບສອບຖາມໃນລະບົບ CAPI ເພື່ອຮັບປະກັນຄວາມເປັນເອກະພາບຢ່າງເລິກເຊິ່ງ, ພ້ອມທັງຮັບປະກັນໃຫ້ສາມາດເກັບກຳຂໍ້ມູນໃນພາກສະໜາມໄດ້ຢ່າງຖືກຕ້ອງ, ເພື່ອເສີມສ້າງຄວາມຮູ້, ຄວາມເຂົ້າໃຈກ່ຽວກັບໜ້າທີ່ຮັບຜິດຊອບຂອງນັກເດີນສຳຫຼວດ ແລະ ນັກກວດກາ, ລວມທັງວິທີການ ແລະ ຂັ້ນຕອນໃນການເກັບຂໍ້ມູນພາກສະໜາມ ແລະ ເປັນເອກະພາບກ່ຽວກັບຈຳນວນເຂດສຳຫຼວດ, ຈຳນວນນັກເດີນສຳຫຼວດ, ນັກກວດກາທີ່ຮັບຜິດຊອບຈັດຕັ້ງປະຕິບັດການເກັບກຳຂໍ້ມູນພາກສະໜາມ. ໃນໂອກາດນີ້, ປະທານກອງປະຊຸມໄດ້ມີຄຳເຫັນວ່າ, ວຽກສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ ຈັດຕັ້ງປະຕິບັດຢູ່ໃນທຸກໆ 10 ປີ, ເຊິ່ງມີຈຸດປະສົງຄື ເກັບກຳສະຖິຕິພົນລະເມືອງລາວ ແລະ ຕ່າງປະເທດທີ່ດຳລົງຊີວິດຢູ່ ສປປ ລາວ, ທັງເກັບກຳສະພາບການຂະຫຍາຍຕົວຂອງພົນລະເມືອງ ແລະ ສະພາບທີ່ຢູ່ອາໄສຂອງພົນລະເມືອງ, ເກັບກຳຂໍ້ມູນພື້ນຖານຂອງພົນລະເມືອງລາວກ່ຽວກັບການສຶກສາ, ດ້ານສາທາລະນະສຸກ, ຄຸນລັກສະນະທີ່ຢູ່ອາໄສ, ການດຳລົງຊີວິດ, ສະພາບຄວາມເປັນພິການ ແລະ ສະພາບການຍົກຍ້າຍຂອງພົນລະເມືອງ, ເກັບກຳສະພາບກຳລັງແຮງງານ ແລະ ສະພາບການມີວຽກເຮັດງານທຳ, ສ້າງຖານຂໍ້ມູນໃຫ້ແກ່ການຄາດຄະເນພົນລະເມືອງໃນການສຳຫຼວດສຳມະໂນຄົວ ແລະ ຂຶ້ນທະບຽນພົນລະເມືອງ, ສ້າງ ແລະ ປັບປຸງລະບົບຂໍ້ມູນຂ່າວສານສະຖິຕິດ້ານຕ່າງໆ ໃຫ້ມີຄວາມຄົບຖ້ວນສົມບູນຍິ່ງຂຶ້ນ, ໃຫ້ທຽບທັນກັບພາກພື້ນ ແລະ ສາກົນ, ສຳຫຼວດຂໍ້ມູນທາງດ້ານເສດຖະກິດ ແລະ ສະພາບທ່າອ່ຽງທາງດ້ານສັງຄົມ ແລະ ຄວາມສະເໝີພາບຍິງຊາຍ, ພ້ອມທັງຮຽກຮ້ອງໃຫ້ມາຍັງບັນດານັກສຳຫຼວດທັງໝົດທີ່ເຂົ້າຮ່ວມກອງປະຊຸມຝຶກອົບຮົມໃນຄັ້ງນີ້, ຈົ່ງພ້ອມກັນເປັນເຈົ້າການຄົ້ນຄວ້າ, ຮຽນຮູ້ພື້ນຖານ ແລະ ຖອດຖອນບົດຮຽນ, ຮັບຮູ້ຄວາມເຂົ້າໃຈເຕັກນິກວິຊາການໃນການຈັດຕັ້ງປະຕິບັດ, ກໍຄືການເກັບກຳຂໍ້ມູນພາກສະໜາມ ເພື່ອເປັນທິດທາງໃນການຈັດຕັ້ງປະຕິບັດ ແລະ ເຮັດວຽກຮ່ວມກັນໃນຕໍ່ໜ້າ. ສອງ.